າມທີ່ໄດ້ແຈ້ງມື້ວານນີ້ເນາະ ແຕ່ວ່າສັນຍານເນັດໄລຟ໌ສົດກໍເລີຍບໍ່ຂຶ້ນ ແຕ່ບໍ່ເປັນຫຍັງເນາະ ມື້ນີ້ມາອັບລົງໃຫ້ ແລ້ວກໍປົກກະຕິມື້ວານນີ້ແມ່ນພວກເຮົາມີເທຣນນິງຢູ່ຫ້ອງການເນາະ ມີສອນຍິງແອັດຢູ່ຫ້ອງການ ແຕ່ວ່າວຽກຫຼາຍເນາະ ວຽກຫຼາຍ ໄປຫຼາຍບ່ອນເລີຍ ໄປຫຼາຍວຽກ ກໍເລີຍບໍ່ທັນ. ດຽວມື້ນີ້ອັບລົງຢູທູບໃຫ້ເດີ. ທຳອິດນີ້ທຸກຄົນເຂົ້າມາໃນເພຈຂອງຕົວເອງກ່ອນເນາະ ບໍ່ເຂົ້າໃນໂປຣໄຟລ໌ກໍໄດ້ ເຂົ້າມາເພຈຕົວເອງ ແລ້ວທີນີ້ໃຫ້ສັງເກດຈຸດນີ້ເນາະ ມັນຈະມີຈຸດສີ່ຫຼ່ຽມນີ້ ທີ່ຫຼາຍໆຈຸດນີ້ ເຂົ້ານີ້ໄປກໍໄດ້ ຫຼືວ່າເຂົ້າຕົງຈາກຕົວຈັດການໂຄສະນານີ້ໄປເລີຍກໍໄດ້ເດີ. ຍົກຕົວຢ່າງຄືເຂົ້າບ່ອນນີ້ນີ້ ໃຫ້ສັງເກດເລື່ອນລົງມາເນາະ ເລື່ອນລົງມາແລ້ວຈະເຫັນຄຳວ່າຕົວຈັດການໂຄສະນາຢູ່ນີ້ຄືກັນ ແລ້ວກໍກົດເຂົ້າໄປ. ຫຼັງຈາກທີ່ເຮົາເຂົ້າມາໜ້ານີ້ແລ້ວ ໃຫ້ເຮົາໄປເລືອກບັນຊີຂອງຕົວເອງກ່ອນ ຄືເຟສບຸກໜຶ່ງພອດໂຟລິໂອນີ້ຈະມີຕົວຈັດການ ຈະມີບັນຊີຍິງແອັດນີ້ຫຼາຍຕົວເລີຍ ຄືຂອງເຮົານີ້ ຕົວນີ້ຈະມີຫຼາຍເລີຍເນາະ ເຮົາເລືອກຕົວນີ້. ບັນຊີຍິງແອັດແຕ່ລະຕົວນີ້ເຄຣດິດຈະບໍ່ຄືກັນເດີ. ມື້ນີ້ຈະມາສອນຍິງແອັດແບບຂໍ້ຄວາມເດີ ແຕ່ວ່າເນື້ອຫາມີຫຼາຍຢ່າງທີ່ເປັນໃໝ່ໆ ທີ່ຜ່ານມາທຸກຄົນຍັງບໍ່ເຄີຍໄດ້ເຮັດເນາະ ແລ້ວກໍບໍ່ເຄີຍໄດ້ສອນອີກນະ. ມື້ນີ້ເປັນມື້ທຳອິດທີ່ສອນໃຫ້ເນາະ. ຕໍ່ໄປປີ 2025 ນີ້ ຍອດຂາຍ ກຸ່ມຍອດຂາຍນີ້ຄົນໜ້າຈະມາຍິງຫຼາຍຂຶ້ນ ເພາະວ່າຜ່ານມາໃນ 1 ປີທີ່ເພິ່ງເປີດຕົວຍອດຂາຍນີ້ ທີ່ເຟສບຸກເພິ່ງເປີດຕົວໃຊ້ຕົວນີ້ນີ້ ຄົນກໍນິຍົມຫຼາຍຄືກັນເນາະ ແຕ່ວ່າຫຼາຍຄົນ ຂະໜາດມັນບອກວ່າຍອດຂາຍນີ້ ເພື່ອໃຫ້ເຮົາໄດ້ຂາຍຕົວຈິງກັບລູກຄ້າເລີຍ ແຕ່ວ່າຄົນຍັງນິຍົມໃຊ້ປຸ່ມຂໍ້ຄວາມ ປຸ່ມສົນທະນານີ້ ປຸ່ມສົນທະນານີ້ຈະດຶງດູດສະເພາະຄົນທີ່ມີແນວໂນ້ມຈະສົນທະນາກັບເຮົາ ກ່ຽວກັບສິນຄ້າຂອງເຮົາໃຫ້ຫຼາຍໆ ກ່ອນເຂົາຈະຕັດສິນໃຈຊື້. ແຕ່ຈະມີຄົນທັກມາແລ້ວບໍ່ຊື້ກໍມີ ທັກ 50 ຄົນ 60 ຄົນກໍບໍ່ມີຄົນຊື້ ແມ່ນບໍ່? ຫຼາຍຄົນຍິງ 10 ຫຼຽນຕໍ່ມື້ ຄົນມາ 50 60 ຄົນ ປິດບໍ່ໄດ້ ເພາະວ່າພຶດຕິກຳຂອງຄົນທີ່ທັກມານີ້ ເຟສບຸກຈະແຍກໄດ້ໝົດເລີຍ. ຄົນໃດທີ່ຊື້ແລ້ວ ເວລາເຮົາເປັນຜູ້ຂາຍນີ້ ຖ້າຜູ້ໃດຊື້ ເຮົາຈະເຮັດເຄື່ອງໝາຍວ່າຊື້ແລ້ວ ແມ່ນບໍ່? ສະນັ້ນ ບຸກຄົນທີ່ຊື້ແບບນີ້ນີ້ ເຟສບຸກຈະກອງມາຢູ່ບ່ອນນີ້ ຈະກອງມາໄວ້ບ່ອນຍອດຂາຍນີ້. ດັ່ງນັ້ນ ຄົນປະເພດນີ້ເຂົາເຈົ້າຕັດສິນໃຈຊື້ງ່າຍ. ເມື່ອເຂົາເຈົ້າຕັດສິນໃຈຊື້ງ່າຍນີ້ ເຮົາຍິງປຸ່ມນີ້ນີ້ກໍຈະໄດ້ລູກຄ້າມາຫຼາຍຂຶ້ນ. ແຕ່ຖ້າເຮົາເປັນຄົນຂີ້ຄ້ານ ເວລາລູກຄ້າສັ່ງຊື້ໃນອິນບັອກ ເຮົາບໍ່ໄປໝາຍປ້າຍວ່າຜູ້ນີ້ສັ່ງຊື້ແລ້ວ ຫຼືວ່າຜູ້ນີ້ແມ່ນຢູ່ໃນກຸ່ມເປົ້າໝາຍຂອງເຮົາ. ດັ່ງນັ້ນ AI ເຟສບຸກຈະບໍ່ສາມາດຈັບໄດ້ວ່າກຸ່ມລູກຄ້າຜູ້ນີ້ແມ່ນຄົນທີ່ຊື້ຫຼືບໍ່ຊື້. ດັ່ງນັ້ນ AI ຈະກອງບໍ່ໄດ້ເລີຍວ່າປະເພດກຸ່ມລູກຄ້າພຶດຕິກຳແບບນີ້ນີ້ ເອົາມາໄວ້ຍອດຂາຍ ຫຼືເອົາໄວ້ແຄ່ສົນທະນາຄືເກົ່າ. ດັ່ງນັ້ນມັນຈຶ່ງບໍ່ໄດ້ກຸ່ມເປົ້າໝາຍຕາມທີ່ເຮົາກຳນົດຄິດເອົາໄວ້. ດັ່ງນັ້ນ ທຸກຟັງຊັນເຟສບຸກມີໃຫ້ ບໍ່ວ່າຈະເປັນການຈັດສົ່ງສິນຄ້າແລ້ວ ຊື້ແລ້ວ ຢູ່ໃນເປົ້າໝາຍຂອງເຮົາ ເຮົາກໍຕ້ອງໝາຍໄວ້ໝົດເລີຍ ທີ່ລູກຄ້າສັ່ງຊື້ຕອນນັ້ນ ເຮັດໃຫ້ໝົດ ໃຫ້ຄົບຖ້ວນ. ດັ່ງນັ້ນ ເມື່ອເຮົາຍິງແອັດຄັ້ງຕໍ່ໄປນີ້ ຈຶ່ງຈະໄດ້ລູກຄ້າຕາມເປົ້າໝາຍຂອງເຮົາເນາະ. ເຊິ່ງຕົວນັ້ນ ການໝາຍຕົວນັ້ນເຮົາໄດ້ໝາຍ ໄດ້ສອນທຸກຄົນໄວ້ໝົດແລ້ວເນາະ. ແຕ່ປັດຈຸບັນນີ້ຄົນກໍຍັງນິຍົມຕົວນີ້ຢູ່ ເພາະວ່າຫຼາຍຄົນນີ້ຍັງບໍ່ທັນຮູ້ໝາຍລູກຄ້າໄວ້ເນາະ ເພາະວ່າເພິ່ງອອກມາເດ້ ຕົວຟັງຊັນຍອດຂາຍນີ້ຫາກໍອອກມາ. ແຕ່ວ່າ 2025 ໜ້າຈະນິຍົມແຕ່ຕົວນີ້ແຫຼະ ເພາະວ່າມັນສາມາດສ້າງແຄຕາລັອກໄດ້. ຕົວນີ້ສາມາດສ້າງຈາກຕົວຈັດການໂຄສະນາເຮົາໄດ້ເລີຍ ໃຫ້ໄປເພີ່ມໄດ້ເລີຍ ແລ້ວກໍໄປເພີ່ມສິນຄ້າເລີຍ. ແລະເວລາເຮົາຍິງນີ້ ໃຫ້ລູກຄ້າມາຍິງ ເຂົ້າໄປຊື້ ຍິງຍອດຊື້ຢູ່ໃນແຄຕາລັອກໄດ້ເລີຍ. ການສ້າງກໍຄືເຂົ້າບ່ອນນີ້ ແຄຕາລັອກສິນຄ້າ ຕົວຈັດການຮ້ານຄ້ານີ້ ເຂົ້ານີ້ໄປ ແລ້ວກໍໄປເພີ່ມບັນຊີ ແລ້ວກໍໄປ ເພີ່ມແຄດຕະລັອກສິນຄ້າໃສ່ ແລ້ວລູກຄ້າຊື້ເໝືອນກັບເຊວເພຈເນາະ ຕົວນີ້ນະ. ດຽວມື້ໜ້າຈະອະທິບາຍຕົວນີ້ອີກເທື່ອໜຶ່ງເດີ້ ແຕ່ຮູ້ສຶກວ່າປະເທດລາວຍັງເຮັດບໍ່ໄດ້ນະ ສ້າງບັນຊີບໍ່ໄດ້ ແຕ່ວ່າເຮົາເພີ່ມແຄດຕະລັອກໄດ້ ໄດ້ປົກກະຕິຕົວນັ້ນ. ດຽວມື້ໜ້າຈະສອນໃຫ້ເດີ້ ປະມານຍິງແອັດກ່ອນກັນ. ເຂົ້າຕົວນີ້ ການມີສ່ວນຮ່ວມ ແລ້ວກໍດຳເນີນການຕໍ່. ບ່ອນນີ້ນີ້ໃຫ້ທຸກຄົນມາເລືອກກຳນົດເອງ ສ້າງເອງນີ້ເດີ້. ຕົວທີ່ທຳອິດນີ້ຈະບໍ່ໄດ້ຕາມກຸ່ມເປົ້າໝາຍຂອງເຮົາ ເພາະວ່າເຟສບຸກນີ້ຈະໃຊ້ AI ເປັນຕົວກອງເອົາໄວ້ ມັນຈະບໍ່ທໍ່ກັບເຮົາກຳນົດເອງວ່າເຮົາຕ້ອງການກຸ່ມເປົ້າໝາຍທີ່ເປັນແນວນີ້. ສົມມຸດຢາງພາລາ ສິນຄ້າເຮົາເປັນສິນຄ້າກະສິກຳແມ່ນບໍ່? ຕ້ອງການໃຫ້ກຸ່ມຄົນທີ່ຢາງພາລາເຫັນເທົ່ານັ້ນ ເພາະເຮົາຍິງແອັດກ່ຽວກັບຢາງພາລາ. ແຕ່ຖ້າເຮົາຍິງຢາງພາລາ ເຮົາໃຊ້ຕົວນີ້ນີ້ ເຮົາຍິງຢາງພາລາ ແຕ່ວ່າຄົນທີ່ມັກຄວາມສວຍຄວາມງາມມາເຫັນຊີ້ ເຂົາກໍບໍ່ຊື້ ເຮັດໃຫ້ເຮົາເປືອງເງິນລ້າໆ. ມາກົດຕົວນີ້ ຕົວທີສອງນີ້ ແລ້ວກໍກົດດຳເນີນການຕໍ່. ຊື່ແຄມເປນ ຕົວນີ້ແນະນຳໃຫ້ເຮົາຂຽນຊື່ເອົາໄວ້ເນາະ ຂຽນຈັ່ງໃດກໍໄດ້ທີ່ກ່ຽວຂ້ອງກັບສິນຄ້າຂອງເຮົາ. ຈະສອນແບບຫຼັງບ້ານ ແລະ ແບບໜ້າບ້ານນຳເດີ້. ທຳອິດເຂົ້າໜ້າດຽວກັນນີ້ເນາະ ໂປຣໂມດກໍຄືໂປຣໂມດເດີ້ ບໍ່ແມ່ນຍິງແອັດເດີ້. ຍິງແອັດໜ້າບ້ານ ຍິງແອັດຫຼັງບ້ານຕ່າງຫາກ. ໂປຣໂມດກໍຄືໂປຣໂມດ ບໍ່ແມ່ນຍິງແອັດເດີ້. ຫຼັງຈາກເຮົາຂຽນຊື່ນີ້ແລ້ວ ໃຫ້ມາເບິ່ງບ່ອນນີ້ ງົບປະມານ ງົບປະມານແຄມເປນແອັດເວີແທສນີ້ເດີ້ ໃຫ້ເຮົາເປີດເອົາໄວ້ ແລ້ວມາກຳນົດເອົາ. ສົມມຸດເຮົາຕ້ອງການຍິງ 8 ຫຼຽນຕໍ່ມື້ນີ້ 8 ຫຼຽນຕໍ່ມື້. ຂໍ້ດີຂອງການທີ່ເຮົາເປີດນີ້ໄວ້ ມັນຈະມີຜົນຕໍ່ຕົວນີ້ເນາະ. ສົມມຸດວ່າເຮົາຍິງຫຼາຍວິດີໂອ ຍິງສີ່ວິດີໂອ ແຕ່ວ່າໃຫ້ຢູ່ໃນງົບຂອງ 8 ຫຼຽນນີ້. ດັ່ງນັ້ນ ເວລາເຮົາຍິງນີ້ ຕ້ອງການໃຫ້ເປັນແປດກຸ່ມເປົ້າໝາຍອີກ. ສົມມຸດວ່າເຮົາຕ້ອງການຍິງອາຫານເສີມ, ຕ້ອງການຍິງປຸ໋ຍ, ຕ້ອງການຍິງສິນຄ້າກ່ຽວກັບອຸດສາຫະກຳຕ່າງໆ ຫຼື ເຟີນີເຈີຕ່າງໆ ສີ່ວິດີໂອ ສົມມຸດວ່າ. ສະນັ້ນ ສີ່ກຸ່ມເປົ້າໝາຍຈະຕ່າງກັນ, ເຮົາກໍມາສ້າງຊ້ຳຢູ່ນີ້, ສ້າງຊ້ຳ. ຫຼືເຮົາຕ້ອງການຍິງ ຄືສິນຄ້າເຮົາມີຫຼາຍຕົວ, ມີໃບຢົກ, ມີຢາງດີ, ມີກິ່ງຄຳ ແມ່ນບໍ່? ເຮົາກໍມາກິ່ງຄຳ ຍິງພືດຜັກ, ຄືຊ່ວງນີ້ພືດຜັກ ຢາງພາລາ, ມັນຕົ້ນ ຈັ່ງຊີ້ນະ. ແລ້ວກໍຍິງສາມວິດີໂອ ສາມພືດໄປ, ເອົາສອງບວກໜຶ່ງ ຕົວເກົ່າເປັນສາມ, ກົດສ້າງຊ້ຳແບບນີ້. ສະນັ້ນມັນຈະກິນເງິນຢູ່ບ່ອນນີ້, ມັນຈະໜຶ່ງ ສອງ ສາມ ສາມວິດີໂອ ສາມຊຸດໂຄສະນາ, ເຂົາເຈົ້າເອີ້ນວ່າ ໜຶ່ງຕໍ່ສາມຕໍ່ສາມ ໜຶ່ງຕໍ່ສາມ ໝາຍເຖິງໜຶ່ງແຄມເປນ ສາມຊຸດໂຄສະນາ. ໜຶ່ງຕໍ່ສາມຕໍ່ໜຶ່ງ ນີ້ ເຂົາເຈົ້າເອີ້ນວ່າ ໜຶ່ງຕໍ່ສາມຕໍ່ໜຶ່ງ ໜຶ່ງແຄມເປນ ສາມຊຸດໂຄສະນາ ແລ້ວກໍໜຶ່ງຕົວໂຄສະນາ, ແຕ່ມີໜຶ່ງຕົວໂຄສະນາຢູ່ໃນສາມຊຸດໂຄສະນານັ້ນ ຫຼືສາມາດເອີ້ນໜຶ່ງຕໍ່ສາມຕໍ່ສາມກໍໄດ້ຄືກັນເດີ້. ຄົນສ່ວນໃຫຍ່ເຂົາກໍເອີ້ນໜຶ່ງຕໍ່ສາມຕໍ່ສາມ, ແຕ່ຖ້າໜຶ່ງຕໍ່ສາມຕໍ່ສີ່ນີ້ ໝາຍເຖິງວ່າໜຶ່ງຕໍ່ສາມ ໜຶ່ງຊຸດໂຄສະນາ ແລ້ວສີ່ຕົວໂຄສະນາ ໝາຍເຖິງສີ່ວິດີໂອ ແຕ່ວ່າສາມ ໜຶ່ງກຸ່ມເປົ້າໝາຍ ແລ້ວກໍໜຶ່ງແຄມເປນແບບນັ້ນ. ບໍ່ເປັນຫຍັງ, ຖ້າເຂົ້າໃຈຍາກກໍບໍ່ຕ້ອງເຂົ້າໃຈສູດໜຶ່ງຕໍ່ໜຶ່ງ, ບໍ່ຕ້ອງເຂົ້າໃຈສູດຕົວນີ້. ໃຫ້ເຂົ້າໃຈວ່າຕ້ອງການຍິງຫຼາຍວິດີໂອ ແລ້ວກໍຫຼາຍກຸ່ມເປົ້າໝາຍ, ແຕ່ໃຫ້ຢູ່ໃນງົບ 8 ຫຼຽນເທົ່ານັ້ນ. ກຳນົດແນວນີ້, ກຳນົດ 8 ຫຼຽນຢູ່ນີ້, ແລ້ວມາກຳນົດຢູ່ນີ້. ແຕ່ຖ້າເຮົາຕ້ອງການແຄ່ 8 ຫຼຽນຢູ່ໃນໜຶ່ງວິດີໂອ ໃນໜຶ່ງກຸ່ມເປົ້າໝາຍເທົ່ານັ້ນ, ເຮົາກໍບໍ່ຕ້ອງເຮັດຫຍັງ. ອັນນີ້ກັບໄປລຶບ ກົດນີ້ ໃຫ້ເບິ່ງສຳເນົາຕົວນີ້ເດ້, ມັນຈະມີສຳເນົາ. ຕົວໃດທີ່ບໍ່ມີສຳເນົາຢູ່ນີ້ ຈະແມ່ນໂຕຕົ້ນສະບັບທີ່ເຮົາສ້າງມາ, ໄປລຶບໂຕສຳເນົາອອກ. ອັນນີ້ກໍສຳເນົາ ລົບອອກ. ຫຼັງຈາກໄດ້ແລ້ວ ມາເປີດກຸ່ມເປົ້າໝາຍເປັນແທັກເອົາໄວ້ ຈະດີທີ່ສຸດເນາະ. ແຕ່ຖ້າເຮົາບໍ່ເປີດ ເຮົາໄປເປີດຢູ່ດຸ່ມນີ້, ຖ້າເຮົາເຮັດຫຼາຍໂຕຄືມື້ກີ້ນີ້ບອກນີ້, ສົມມຸດເຮົາມາເປີດງົບປະມານຢູ່ນີ້ນີ້, ເອີຍ ໄກ ງົບປະມານ ຕົວນີ້ຕົວະ. ອໍ ເຮົາເປີດນີ້ແລ້ວມັນບໍ່ອອກ ເປີດ ຕ້ອງໄປປິດນີ້ ປິດນີ້ ແລ້ວມາເປີດຢູ່ນີ້ ກໍໄດ້ຄືກັນ ແຕ່ຖ້າເຮົາຍິງຫຼາຍຕົວນີ້ມັນຈະບໍ່ໄດ້. ກໍປະມານຕໍ່ມື້ ຖ້າເຮົາຍິງແປດຫຼຽນຢູ່ນີ້ ສົມມຸດວ່າແປດຫຼຽນ ແລ້ວເຮົາມາຍິງຊ້ຳໆ ຄືເວົ້າເມື່ອກີ້ນີ້ ມັນຈະເພີ່ມງົບປະມານຫຼາຍຂຶ້ນ. ສົມມຸດຕົວນີ້ແປດຫຼຽນ ຕົວນີ້ກໍແປດຫຼຽນຊີ້ ມັນຈະເປັນ16 ຫຼຽນຕໍ່ມື້ແລ້ວ ໃນສອງວິດີໂອຈະເປັນ16 ຫຼຽນຕໍ່ມື້ແລ້ວ ມັນຈະເປັນແບບນັ້ນ. ແຕ່ກໍຂຶ້ນກັບເຮົາວ່າເຮົາຕ້ອງການແບບໃດ ບໍ່ໄດ້ຜິດເດີ ຖືກໝົດ ຂຶ້ນກັບວ່າເຮົາຕ້ອງການແບບໃດ ຕ້ອງການຕັ້ງຄ່າມັນແນວໃດເທົ່ານັ້ນເອງນະ. ແລ້ວກໍມາເປີດໄວ້ເນາະ ເປີດໄວ້ເດີ Advertise ເມື່ອກີ້ນີ້ ງົບປະມານ Advertise ເປີດໄວ້ແປດຫຼຽນຕໍ່ມື້. ຫຼາຍໆຄົນຍິງ10 ຫຼຽນ ຫຼາຍຄົນຍິງ40 ຫຼຽນ ແຕ່ວ່າລູກຄ້າເຂົ້າມາຫາກັນມີແຕ່40 ຄົນ. ສະນັ້ນ 40 ຫຼຽນ ລູກຄ້າມາ40 ຄົນ ເທົ່າກັບຕົ້ນທຶນ 1 ຫຼຽນຕໍ່ໜຶ່ງຄົນ ກໍແພງຄືກັນ ບໍ່ໄດ້. ຫຼາຍຄົນ ບາງຄົນຍິງແປດຫຼຽນ 10 ຫຼຽນ ລູກຄ້າມາ 10 ຄົນ 20 ຄົນຕໍ່ມື້ 0.70 0.80 ຫຼື 0.40 ຫຼຽນຕໍ່ໜຶ່ງຄົນທັກເຂົ້າມາ ກໍຖືວ່າຕົ້ນທຶນຖືກເດີ. ດຽວການວິເຄາະແອັດນີ້ ຖ້າຄົນໃໝ່ບໍ່ເຂົ້າໃຈ ຈຶ່ງອະທິບາຍອີກຄລິບໜຶ່ງ ເຮັດຕາມນີ້ໄປກ່ອນ. ເທົ່າກັນມີສ່ວນຮ່ວມ ແລ້ວກໍມາເປີດງົບປະມານ ຕັ້ງງົບປະມານຕໍ່ມື້ທີ່ເຮົາຕ້ອງການ ແລ້ວກໍມາເພີ່ມຕົວນີ້ອີກ ເພີ່ມງົບປະມານຂອງຄົນໃນຊ່ວງເວລາທີ່ເຈາະຈົງ. ບ່ອນນີ້ສຳຄັນທີ່ສຸດເດີ ສຳຄັນ. ຕົວນີ້ເຮົາເພີ່ມແປດຫຼຽນ ເຮົາຕ້ອງການແປດຫຼຽນຕໍ່ມື້ ສະນັ້ນຕົວນີ້ເຮົາຕ້ອງມາ ຕົວນີ້ເຮົາຕ້ອງເປັນຫົກຫຼຽນ ເພາະວ່າຕ້ອງການສອງຫຼຽນຢູ່ໃນນີ້ ສອງຫຼຽນ ໃຫ້ມັນໄປໂຊໃນເວລາພິເສດ. ສົມມຸດວ່າແປດຫຼຽນແລ່ນໝົດ ຫົກຫຼຽນນີ້ແລ່ນໝົດມື້ ແຕ່ວ່າຕ້ອງການໃຫ້ສອງຫຼຽນນີ້ມັນນຳລູກຄ້າມາຫຼາຍຂຶ້ນໃນຊ່ວງທີ່ເຮົາວ່າງ. ສົມມຸດເຮົາພັດວ່າງຕອນ21 ໂມງ ເອີຍ ຕອນ 5 ໂມງແລງ 17:00 ຫາ 21 ໂມງ 00 ຊີ້ ແຕ່ວັນທີນີ້ ວັນທີເລີ່ມຕົ້ນເປັນວັນທີ 9 ມື້ນີ້ວັນທີ 8 ນະ ນີ້ວັນທີ 8 ມື້ທຳອິດນີ້ໃຫ້ມັນທົດສອບໄປກ່ອນ ແລ້ວເຮົາຈະກຳນົດວັນທີ 8 ນີ້ໄປເລີຍກໍໄດ້ ແຕ່ວ່າເຮົາຕ້ອງການໃຫ້ມັນໄປໂຊວັນທີ 9 ແລະ ສິ້ນສຸດລົງວັນທີ 15 ວັນທີ 15 ແຕ່ຕົວນີ້ນີ້ ຈັກມື້ກໍໄດ້ ເປັນເດືອນກໍໄດ້ ຕົວນີ້ ຫຼັງຈາກ 15 ມື້ຜ່ານໄປ ຕາມທີ່ເຮົາກຳນົດນີ້ໝົດແລ້ວ ສອງຫຼຽນນີ້ກໍຈະເດ້ງມາຢູ່ບ່ອນນີ້ຄືເກົ່າ ເປັນແປດຫຼຽນຄືເກົ່ານະ. ແຕ່ລູກຄ້າມາຫຼາຍມາໜ້ອຍ ຄືເພິ່ນເວົ້ານີ້ ຈະໃຊ້ຈ່າຍປະມານຫົກຫຼຽນຕໍ່ມື້ ແຕ່ຍອດສູງສຸດຂອງເຮົາກໍຈະຢູ່ທີ່ປະມານ 10 ຫຼຽນ ເພາະວ່າຫົກຫຼຽນຢູ່ນີ້ ສອງຫຼຽນຢູ່ນີ້ ເປັນແປດຫຼຽນແລ້ວ. ແຕ່ວ່າບາງເທື່ອລູກຄ້າມາຫຼາຍ ອາດຈະ 12 ຫຼຽນກໍມີ 10 ຫຼຽນກໍມີ ອີງຕາມລູກຄ້າເຂົ້າມາຫຼາຍເຂົ້າມາໜ້ອຍ ເພິ່ນຈະແບ່ງງົບປະມານເຮົາຕາມຈຳນວນລູກຄ້າເຂົ້າມາເດີ. ແຕ່ສ່ວນຫຼາຍແລ້ວກໍຈະບໍ່ເກີນນີ້ ບໍ່ເກີນ 10.50 ຫຼຽນລົງມາ ກໍບໍ່ເກີນສອງຫຼຽນ ແລະກໍບໍ່ຫຼຸດກວ່າສອງຫຼຽນ. ບາງມື້ມັນອາດບໍ່ຮອດແປດຫຼຽນ ແຄ່ຫົກຫຼຽນຕໍ່ມື້ກໍມີຊີ້ນະ. ແລ້ວກໍຫຼັງຈາກກຳນົດເຂົ້າໃຈຂໍ້ນີ້ແລ້ວ ແລ້ວກໍຖັດໄປ ຊື່ນີ້ກໍກຳນົດຄືກັນ ຊຸດໂຄສະນາ ຂຽນຊື່ເນາະ ພິມຄຳຄືກັນ. ບໍ່ສະບາຍເດີມື້ນີ້. ແລ້ວກໍມາເລືອກເຂດເຮົາ ຫຼັງຈາກກົດຊື່ແລ້ວເນາະ. ບ່ອນນີ້ນີ້ ຖ້າບາງຄົນ ປົກກະຕິຖ້າເຮົາເລືອກຢູ່ແຄມເປນນີ້ແລ້ວ ມັນຈະໂຊຢູ່ໃນນີ້ເລີຍ ມັນຈະເລືອກເປັນໃຫ້ເຮົາເລີຍ. ແຕ່ຖ້າເພື່ອຄວາມໝັ້ນໃຈເບິ່ງຄືນເທື່ອໜຶ່ງ ໃຫ້ເລືອກແອັບຮັບສົ່ງຂໍ້ຄວາມເດີ. ແລ້ວກໍມາເລືອກເພຈຂອງເຮົາ ຕ້ອງການຍິງເພຈໃດ ຖ້າມີຈັກເພຈນີ້ກໍຈະໂຊມາໝົດເລີຍ ຈະອອກມາໝົດເລີຍ ໄປເລືອກເອົາ ໄປຕິກໃສ່ເນາະ. ນີ້ຂອງເຮົາກໍຖືກແລ້ວ. ແລ້ວກໍບ່ອນນີ້ເປັນເລືອກ ຖ້າ WhatsApp ຂອງເຮົາເປັນ WhatsApp Business ແນະນຳໃຫ້ຕິກໃສ່ ແຕ່ຖ້າເຮົາເປັນ WhatsApp ທົ່ວໄປກໍບໍ່ຕ້ອງຕິກໃສ່ເນາະ. ແລ້ວເຮັດແນວໃດ WhatsApp Business ຂອງເຮົາຈຶ່ງໂຜມາຢູ່ນີ້? ເຮົາຕ້ອງໄປໃສ່ຢູ່ໜ້າເພຈຂອງເຮົາເນາະ. ແລ້ວເວລາຍິງແອັດມັນຈະໂຊມາຢູ່ນີ້. ໂອເຄ ໂອເຄ ຕົວນີ້ເນາະ ໃສ່ເປັນເບີ WhatsApp Business ຂຶ້ນກັບລູກຄ້າວ່າລູກຄ້າຈະມາທາງ Messenger ຫຼືຈະມາທາງ WhatsApp ເນາະ ມາທາງ WhatsApp ກໍໄດ້ ມາທາງ Messenger ກໍໄດ້ນະ. ບາງຄົນນີ້ເພິ່ນມັກສົນທະນາທາງ WhatsApp ເທົ່ານັ້ນ ບໍ່ມັກສົນທະນາທາງ Messenger ກໍມີ. ແລ້ວກໍບ່ອນນີ້ ໃຫ້ເພີ່ມເປັນການສົນທະນາ ບໍ່ໃຫ້ເພີ່ມເປັນຈຳນວນການຄລິກລິ້ງ. ຖ້າເພີ່ມຈຳນວນການຄລິກລິ້ງນີ້ ລູກຄ້າຫຼາຍ ຕົ້ນທຶນຖືກ ແຕ່ບໍ່ໄດ້ຍອດຊື້. ຖ້າເຮົາເອົາຕົວນີ້ ລູກຄ້າທັກໜ້ອຍ ແຕ່ເຮົາໄດ້ຍອດຊື້ຫຼາຍ. ແລ້ວກໍເຮົາຈະສາມາດຄຳນວນໄດ້ວ່າຕົ້ນທຶນການທັກເຂົ້າມານີ້ ແມ່ນເທົ່າໃດຕໍ່ໜຶ່ງຄົນ ແລ້ວເຮົາເສຍງົບປະມານໄປເທົ່າໃດ ຈະຄຳນວນໄດ້. ແຕ່ຕອນນີ້ນີ້ ແຄ່ເຂົາເຈົ້າເລື່ອນຜ່ານເຫັນເຮົາ ໂຄສະນາເຮົາປຶບ ຄລິກປຶບ ແລ້ວກໍເລື່ອນໄປ ບໍ່ມີພຶດຕິກຳຄລິກໃສ່ວິດີໂອ ຫຼືວ່າຮູບພາບເຮົາ ແລ້ວມາສົນທະນາກັບເຮົາ ຈະບໍ່ມີ. ສະນັ້ນ ຕົວນີ້ຈຶ່ງແມ່ນທີ່ສຸດເດີ ເອົາເພີ່ມຈຳນວນການສົນທະນາ. ແລ້ວກໍມາບ່ອນນີ້ ຖ້າຫາກວ່າບ່ອນນີ້ນີ້ ບ່ອນວັນທີເລີ່ມຕົ້ນນີ້ສຳຄັນນະ. ຖ້າເຮົາຍິງຕອນປະມານ 9 ໂມງແບບນີ້ນີ້ 9 ໂມງແບບນີ້ກໍບໍ່ຄ່ອຍດີແລ້ວ ຈິງໆເນາະ. ຢາກໃຫ້ຍິງຕອນແລງໆ ຕອນປະມານ 9 ໂມງ 10 ໂມງກາງຄືນນີ້ ແລ້ວເຮົາມາເປີດ ສົມມຸດມື້ນີ້ເຮົາຍິງຕອນວັນທີ 8 ຕອນ 10 ໂມງແລງ ສົມມຸດວ່າ ແລ້ວບ່ອນນີ້ເຮົາກໍມາກຳນົດວ່າໃຫ້ເລີ່ມວັນທີ 9 ແລ້ວທີນີ້ເວລາ ແນະນຳເອົາ 4 ໂມງ 00 ເນາະ 4 ໂມງ 00 ເອີຍ 04 4 ໂມງ 00 ແລ້ວມັນຈະໄປຜ່ານຕອນ 5 ໂມງ 6 ໂມງເຊົ້າ ແລ້ວ 7 ໂມງ 8 ໂມງນີ້ໄປນີ້ ລູກຄ້າຈະເຫັນ ແລ້ວກໍວິດີໂອເຮົາຈະແລ່ນເບິດມື້ ແລ້ວກໍງົບປະມານຂອງເຮົາກໍຈະຖືກອີກເນາະ. ຕົ້ນທຶນຂອງເຮົາກໍຈະຖືກອີກ ເພາະວ່າແອັດມັນແລ່ນໄດ້ເບິດມື້. ບາງຄົນນີ້ໄປຍິງຕອນ 1 ໂມງ 2 ໂມງນີ້ ແລ້ວແອັດໄປຜ່ານຕອນ 3 ໂມງ 4 ໂມງນີ້ ແລ້ວເຮົາຕັ້ງ 8 ຫຼຽນຕໍ່ມື້ນີ້ ບໍ່ເບິດມື້ ເງິນມັນກໍເບິດໄປແລ້ວນະ ເງິນກໍເບິດໄປລ້າໆ. ແຕ່ຖ້າເຮົາຍິງຕັ້ງແຕ່ເຊົ້າໄປ ມື້ນັ້ນມັນຈະແລ່ນເບິດມື້ ງົບປະມານກໍຈະແລ່ນຕາມທີ່ເຮົາຕັ້ງເອົາໄວ້. ແຕ່ຖ້າເຮົາຍິງ 2 ໂມງ 3 ໂມງນີ້ ໄປຮອດຕອນເບິດມື້ນີ້ ມັນກໍຕັດເງິນເຮົາຫຼາຍ ລູກຄ້າກໍໜ້ອຍ ກໍຈະ ຫຼາຍຄົນກໍຈະເຂົ້າໃຈ ເອີ ຂ້ອຍຍິງ 10 ຫຼຽນ ແຕ່ວ່າຍັງບໍ່ທັນເບິດມື້ ມັນກໍຄືຕັດຮອດ 10 ຫຼຽນແລ້ວ ເພາະວ່າເຈົ້າບໍ່ໄດ້ປ່ອຍຕັ້ງແຕ່ຕອນເຊົ້າໄປ. ອັນນີ້ກໍສຳຄັນຄືກັນ ແຕ່ສ່ວນຫຼາຍມັນກໍມາຕາມລູກຄ້າເຂົ້າມາຄືກັນ ແຕ່ເປັນຫຍັງບາງເທື່ອນີ້ ບໍ່ທັນເບິດມື້ ມັນກໍເບິດໄປແລ້ວ ທັງທີ່ເຮົາຕັ້ງ 10 ຫຼຽນ ແຕ່ວ່າເຮົາຍິງຕອນ 2 ໂມງ ແລ້ວໄປຮອດ 10 ໂມງ 11 ໂມງ ກໍຕັດຮອດ 10 ຫຼຽນ ແລ້ວເປັນຈັ່ງໃດ? ບາງເທື່ອລູກຄ້າມາຫຼາຍກໍມີເນາະ ບາງເທື່ອນີ້ບໍ່ມີລູກຄ້າກໍຈິງ ແຕ່ວ່າຄົນກົດວິດີໂອເຮົາຫຼາຍຂຶ້ນ ແຕ່ວ່າເຮົາເສຍເວລາຕັ້ງແຕ່ຕອນເຊົ້າໄປເຄິ່ງໜຶ່ງແລ້ວເດ້ ແມ່ນບໍ່? ມັນຈະເສຍລູກຄ້າເຮົາແລ້ວ ເສຍເວລາເຮົາອີກ ງົບເຮົາກໍເປືອງຫຼາຍອີກຊີ້. ແນະນຳໃຫ້ຍິງຕອນເຊົ້າໆ ຕອນປະມານ 9 ໂມງ 10 ໂມງ ແຕ່ໄປປ່ອຍແອັດຕອນເຊົ້າໆແບບນີ້ເດີ ເພາະວ່າເຮົາບໍ່ໄດ້ເອົາມື້ນີ້ເປັນມື້ເລີ່ມຕົ້ນ. ຖ້າເອົາມື້ນີ້ເປັນມື້ເລີ່ມຕົ້ນນີ້ ຄືມື້ວັນທີ 8 ແມ່ນບໍ່? ແລ້ວໃຫ້ມັນໄປແລ່ນຕອນນີ້ 9 ໂມງແມ່ນບໍ່? 9 ໂມງນີ້ ໄປ 8 ນາທີ ສົມມຸດວ່າ ມັນເລີ່ມຕົ້ນຕອນນີ້ ອາດຈະໄປຜ່ານຕອນປະມານ 11 ໂມງ 12 ໂມງ. ຕອນເຊົ້າເຮົາເສຍລູກຄ້າໄປແລ້ວ ຕອນແລງລູກຄ້າມາໜ້ອຍດຽວເອງຊີ້ນະ. ດີແທ້ມັນວັນທີ 9 ແລ້ວກໍ 04 ຄືເຮົາເວົ້າ 4 ໂມງ 00 ໃຫ້ມັນຜ່ານ. ແລ້ວກໍຫຼັງຈາກນີ້ແລ້ວ ເຂົ້າໃຈແລ້ວເນາະ ເຂົ້າໃຈຕົງກັນ ແລ້ວກໍມາເລືອກກຸ່ມເປົ້າໝາຍ. ກຸ່ມເປົ້າໝາຍນີ້ບໍ່ຕ້ອງເອົາກຸ່ມເປົ້າໝາຍ Advantage Plus ເດີ ໃຫ້ເຮົາໄປເອົາກຸ່ມເປົ້າໝາຍເດີມ ເຮົາກຳນົດເອົາເອງ ໃຫ້ໄປເລືອກບ່ອນນີ້. ໂອ້ຍ ໄດ້ ສະຫຼັບໄປຍັງກຸ່ມເປົ້າໝາຍຕົ້ນສະບັບ. ຄວາມແຕກຕ່າງຂອງກຸ່ມເປົ້າໝາຍ Advantage Plus ແລະ ກຸ່ມເປົ້າໝາຍເດີມນີ້ ກຸ່ມເປົ້າໝາຍ Advantage Plus ໝາຍເຖິງວ່າກຸ່ມເປົ້າໝາຍທີ່ AI ມັນຄຳນວນໃຫ້ເຮົາໝົດແລ້ວ. ແຕ່ສິນຄ້າຂອງເຮົາບໍ່ໄດ້ເປັນສິນຄ້າກວມລວມທີ່ເອົາລູກຄ້າໃນກວ້າງໆແບບນັ້ນນະ. ເຮົາຕ້ອງການເອົາລູກຄ້າທີ່ຕາມລະດູການ ຕາມລະດູພືດຂອງເຮົາເນາະ. ຄືຕອນນີ້ນີ້ລະດູຢາງພາລາໃກ້ເບິດແລ້ວ ມັນຕົ້ນເລີ່ມເຂົ້າມາ ນີ້ເດືອນ 12 ແລ້ວ ແມ່ນບໍ່? ເຮົາຕ້ອງຮູ້ສິນຄ້າຂອງເຮົາກ່ອນວ່າສິນຄ້າຂອງເຮົາແມ່ນກຸ່ມເປົ້າໝາຍໃດທຳອິດເລີຍ. ຖ້າເຮົາບໍ່ຮູ້ສິນຄ້າຂອງເຮົາກ່ຽວກັບກຸ່ມເປົ້າໝາຍໃດ ແລະ ຕ້ອງການຍິງລະດູໃດອີກ, ກຸ່ມເປົ້າໝາຍຂອງມັນກໍມີ ແຕ່ວ່າບາງລະດູ ຍົກຕົວຢ່າງຄືກິນຈຽງແລ້ວຊ່ວງນີ້ ລູກຄ້າອາດຈະບໍ່ໄດ້ໄປກຣີດຢາງແລ້ວກໍມີ ແມ່ນບໍ່? ອາດຈະໄປຫຼິ້ນບຸນກິນຈຽງແລ້ວ ເຮົາກໍຕ້ອງໄປກອງອອກ ໄປເລື້ອຍ ໃຊ້ກຸ່ມເປົ້າໝາຍເດີມ. ຕົວນີ້ນີ້ໃຫ້ໃຊ້ກຸ່ມເປົ້າໝາຍໃໝ່ ໃຊ້ກຸ່ມເປົ້າໝາຍໃໝ່ ອາຍຸໃຫ້ໃຊ້ປະມານ 25 ປີຂຶ້ນໄປ. ຖ້າສິນຄ້າທີ່ກ່ຽວກັບໄວລຸ້ນນີ້ກໍເອົາ 18 ຂຶ້ນໄປເລີຍ. ແຕ່ສິນຄ້າເຮົາເປັນສິນຄ້າທີ່ລູກຄ້າຕ້ອງໄດ້ໃຊ້ງົບປະມານໃນການຊື້ ແລ້ວກໍເປັນສິນຄ້າທີ່ກ່ຽວກັບຊາວກະສິກຳ ໃຫ້ເອົາ 25 ປີຂຶ້ນໄປຫາ 60 ປີ. ແລ້ວກໍອາຍຸນີ້ ບໍ່ແມ່ນ ຄວາມສົນໃຈໃຫ້ໃສ່ປຸ໋ຍເນາະ, ສິນຄ້າເຮົາເປັນປຸ໋ຍ ກໍຕ້ອງໃສ່ປຸ໋ຍເລີຍອັນດັບໜຶ່ງ. ຄົນທີ່ຕ້ອງການເລື່ອງປຸ໋ຍນີ້ ມັນກໍຈະໄປໂຊໃຫ້ເຂົາເຫັນ. ປຸ໋ຍອິນຊີ ແລ້ວກໍພິມປຸ໋ຍອີກ ມັນຈະມີປຸ໋ຍອຸດສາຫະກຳ ປຸ໋ຍກະເສດຕະກອນ ພິມປຸ໋ຍອີກ. ນີ້ປຸ໋ຍກະເສດຕະກອນ ປູ່ຍ່າຕາຍາຍບໍ່ເອົາເດີ ປູ່ຍ່າຕາຍາຍ. ແລ້ວກໍພືດຜົນນີ້ ຜັກ ພິມຜັກໂລດ ຜັກກໍເລີ່ມເຂົ້າມາ. ສິນຄ້າເປັນສິນຄ້າທີ່ກ່ຽວກັບຢາງພາລາ ແຕ່ຖ້າຄືກິ່ງຄັນແລ້ວກໍໃບຢົກ ມັນກໍໃສ່ຜັກໄດ້. ບາງເທື່ອລູກຄ້າເຫັນ ລູກຄ້າສົນໃຈ ຖາມວ່າໃສ່ຜັກໄດ້ບໍ່? ກໍວ່າໃສ່ໄດ້ ເຂົາເຈົ້າກໍຊື້ຄືກັນ ເພາະວ່າເປັນສິນຄ້າກ່ຽວກັບກະເສດຢູ່ແລ້ວ ລູກຄ້າກໍຈະເຫັນຄືກັນ. ແລ້ວກໍກຸ່ມເປົ້າໝາຍກ່ຽວກັບຄວາມສົນໃຈ ເອົາແຄ່ນີ້ພໍ ຫຼືຈະເອົາການຕົກປາໄປນຳກໍໄດ້ ການຕົກປາ ການຕຶກເບັດນີ້ນະ. ລູກຄ້າປະເພດນີ້ກໍສຳຄັນເດີ ເພາະວ່າເປັນລູກຄ້າທີ່ມີທຶນສູງເນາະ. ບາງຄົນທີ່ເປັນຄົນລວຍນະ ຄົນເປັນເສດຖີນີ້ ເຂົາເຈົ້າໄປປູກຢາງ ແຕ່ເຂົາເຈົ້າກໍມັກໄປຕຶກເບັດຕຶກປານຳຊີ້ນະ. ເຮົາກໍຕ້ອງເອົາເບິດເລີຍ. ຫຼັງຈາກນັ້ນໃຫ້ເອົາມາ ເອົາພຶດຕິກຳ ຄວາມສົນໃຈເອົາໝົດແລ້ວ ມາເລືອກພຶດຕິກຳຕໍ່ ເລືອກມາພຶດຕິກຳ ໃຫ້ໄປເອົາຄຳນີ້ ຜູ້ໃຊ້ອຸປະກອນມືຖື. ເຮົາເລືອກຜູ້ໃຊ້ອຸປະກອນມືຖືທັງໝົດ ໃຜທີ່ເອົາໂທລະສັບເຂົ້າເຟສບຸກໄປນີ້ ເຮົາກໍຕ້ອງໄປເລືອກທັງໝົດບ່ອນນີ້. ສະນັ້ນ ນອກຈາກກຸ່ມເປົ້າໝາຍທີ່ເຮົາວາງນີ້ໄວ້ແລ້ວ ທຸກຄົນທີ່ໃຊ້ອຸປະກອນມືຖື ມັນຈະເຂົ້າໄປໝົດເລີຍ ຈະຕົງກັບກຸ່ມເປົ້າໝາຍເປະກວ່າເກົ່າ ຈະຕົງກຸ່ມລູກຄ້າຫຼາຍກວ່າເກົ່າ. ແລ້ວກໍມາເລືອກນີ້ອີກ ສະມາດໂຟນ ແລະ ແທັບເລັດ ອັນນີ້ກໍເອົາຄືກັນ. ບາງເທື່ອນີ້ເພິ່ນບໍ່ຢາກເຂົ້າເຟສບຸກຜ່ານມືຖື ແຕ່ອາດເຂົ້າໃນຄອມພິວເຕີກໍມີ ໄປເລືອກເອົາ ເອົາແຕ່ສອງຢ່າງນີ້ພໍ ແລ້ວກໍຄວາມສົນໃຈເອົາແຄ່ນີ້ພໍ ບໍ່ຕ້ອງເອົາຫຼາຍເນາະ. ແລ້ວກໍມາກົດບັນທຶກໄວ້ເລີຍ. ກົດບັນທຶກນີ້ໃຫ້ໃສ່ຊື່ທີ່ເຮົາຮູ້. ບາງເທື່ອມື້ໜ້າເຮົາຍິງແອັດຕົວໃໝ່ ມັນແລ່ນບໍ່ດີ, ຕົວນີ້ບັງເອີນຊະມັນແລ່ນດີໆ ແລ້ວເຮົາກໍມາເອົາກຸ່ມເປົ້າໝາຍເດີມນີ້ໄປຍິງໃໝ່, ກຸ່ມເປົ້າໝາຍທີ່ແລ່ນດີນີ້ໄປຍິງໃໝ່. ແອັດວັນທີ ຂຽນວັນທີໃສ່ເລີຍແຫຼະ 8 ເດືອນ 12 2024 ຢາງພາລາ ສົມມຸດວ່າ ກົດບັນທຶກເລີຍ. ແລ້ວກໍມາເລືອກຕຳແໜ່ງການຈັດວາງ. ຕຳແໜ່ງການຈັດວາງນີ້ບໍ່ເອົາແອັດເວັນເທຈຄືກັນເດີ. ໃຫ້ເລືອກເອົາ ກຳນົດເອງ ກຳນົດເອງນີ້ ໃຫ້ຕິກເອົາ Instagram ອອກ. ຖ້າເຮົາເອົາການຈັດວາງແບບ Advantage Plus ມັນຈະ ບາງຄົນນີ້ໄປອ່ານບົດຄວາມ ອ່ານບົດຄວາມໃນເວັບໄຊຊື່ໆ ມັນກໍໂຜໄປຄືກັນວ່າ ຍົກຕົວຢ່າງຄືເຮົາອ່ານບົດຄວາມລາວພັດທະນາໃນໂທລະໂຄ່ງນີ້ ແລ້ວເພິ່ນແປະລິ້ງໄວ້ ເຮົາກົດລິ້ງເຂົ້າໄປ ແລ້ວເປັນເວັບໄຊວ່າ ເຮົາໄປອ່ານຂໍ້ຄວາມໃນນັ້ນ ບົດຄວາມໃນນັ້ນ ແຕ່ກໍເອົາໂຄສະນາຂອງເຮົາໄປໂຊໃນນັ້ນນຳ. ສະນັ້ນເພິ່ນບໍ່ໄດ້ສົນໃຈສິນຄ້າເດ້ ເພິ່ນສົນໃຈບົດຄວາມນັ້ນຕ່າງຫາກ. ເພິ່ນກໍບັງເອີນຕາໄປຄລິກໄດ້ວິດີໂອໂຄສະນາຂອງເຮົາ ກໍເຮັດໃຫ້ເຮົາເສຍເງິນຄືກັນ. ບາງຄົນຫຼິ້ນເກມຢູ່ດີໆ ພັດເອົາວິດີໂອຂອງເຮົາໄປໂຊໂຄສະນາອີກ ກໍຈະເຮັດໃຫ້ມັນເປືອງເງິນລ້າໆ. ໃຫ້ເຮົາໄປກຳນົດເອງຈະດີທີ່ສຸດ. ເອົາແຄ່ຫົກຕຳແໜ່ງການຈັດວາງພໍ. ຟີດເຟສບຸກນີ້ເອົາ ຟີດໂປຣໄຟເຟສບຸກນີ້ບໍ່ເອົາກໍໄດ້ ເພາະລູກຄ້າສ່ວນຫຼາຍ ເວລາເຂົາເຈົ້າເລື່ອນມາເບິ່ງຟີດເຮົານີ້ ເພິ່ນບໍ່ຕ້ອງການເຫັນວິດີໂອເດີມທີ່ໂຄສະນາຢູ່ແລ້ວ ເພິ່ນຕ້ອງການມາເບິ່ງວ່າເຮົານີ້ມີການເຄື່ອນໄຫວແບບໃດ ເຄື່ອນໄຫວຖືກຕ້ອງບໍ່ ມີຕົວຕົນບໍ່ເນາະ. ແຕ່ຖ້າເຮົາຕິກນີ້ ລູກຄ້າເຂົ້າມາປຶບ ຍັງເຫັນວິດີໂອໂຄສະນາຂອງເຮົາຢູ່ ຊຶ່ງເພິ່ນເຫັນຕອນໂຄສະນາຢູ່ແລ້ວ ບາງເທື່ອເພິ່ນອາດຈະບໍ່ຢາກເຫັນ ເຮັດຫຍັງກໍມີ ໃຫ້ເຮົາຕິກອອກນະ. ແລ້ວກໍ Facebook Marketplace ນີ້ບໍ່ເອົາເດີ ແລ້ວກໍຟີດວິດີໂອສຳຄັນເດີ ຟີດວິດີໂອບົນ Facebook ນີ້ຕິກເອົາ ສຳຄັນ. ແລ້ວກໍຖ້າເປັນຮູບພາບ ແນະນຳເອົາຕິກກ່ອງຂໍ້ຄວາມນີ້ນຳ ແຕ່ຖ້າເປັນວິດີໂອໃຫ້ຕິກອອກ. ແລ້ວກໍ Facebook Story ຕິກອອກ Messenger Story ຕິກອອກ Facebook Reel ເອົາໄວ້ເດີ Facebook Reel ເອົາໄວ້ ແລ້ວກໍໂຄສະນາໃນ Reel ໂຄສະນາໃນສະຕຣີມ Facebook ນີ້ເອົາໄວ້ ຜົນຄົ້ນຫາເອົາອອກ ແອັບ ແລະ ເວັບໄຊເອົາອອກ. ແອັບ ແລະ ເວັບໄຊ ຄືເຮົາເວົ້າເມື່ອກີ້ນີ້ ບາງຄົນໄປດາວໂຫຼດແອັບ Free Fire ສົມມຸດວ່າ ແລ້ວມາຫຼິ້ນ ຮອດຂັ້ນຕອນໂຄສະນາ ພັດເອົາວິດີໂອເຮົາໄປໂຊຢູ່ໃນນັ້ນອີກ ກໍຈະເປືອງເງິນລ້າໆ. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອເຄ ຫົກຕຳແໜ່ງການຈັດວາງຕາມທີ່ມັນບອກໄວ້. ອັນນີ້ໝາຍທ້ວງນີ້ບໍ່ມີບັນຫາຫຍັງເດີ ເພິ່ນບອກເຕືອນໃຫ້ເຮົາຮູ້ວ່າເຮົາຄວນໄວ້ຕຳແໜ່ງການຈັດວາງປະມານຫົກຕຳແໜ່ງຂຶ້ນໄປຈຶ່ງແລ່ນດີ. ຍັງບໍ່ໝົດແຄ່ນີ້ເດີ ຫຼາຍຄົນມາຮອດນີ້ແລ້ວກໍກົດຖັດໄປເລີຍແມ່ນບໍ່? ຍັງອີກສອງຂັ້ນຕອນ ແຕ່ສອງຂັ້ນຕອນນີ້ເຮົາຕ້ອງໄດ້ໄປແກ້ ຕ້ອງໄດ້ໄປຕັ້ງຄ່າເນາະ. ຄືຕົວນີ້ນີ້ ລາຍການຜູ້ເຜີຍແຜ່ທາງທີ່ຖືກທີ່ບລັອກນີ້ ອັນນີ້ນີ້ເຮົາຕ້ອງໄປຕັ້ງຄ່າກ່ອນ ຕັ້ງຄ່າຢູ່ຕົວຈັດການໂຄສະນາອີກ. ເວລາເຮົາມາຍິງແອັດນີ້ ຈຶ່ງມາເລືອກບ່ອນນີ້ໄດ້ນີ້ ຜູ້ທີ່ເລືອກບໍ່ໃຫ້ເຫັນນີ້. ອັນນີ້ນີ້ ຄືບາງຄົນນີ້ມາຄອມເມັນລົບໆໃຫ້ກັບສິນຄ້າເຮົາ ເຮົາຈື່ Facebook ໂປຣໄຟ ຊື່ Facebook ມັນໄວ້ ຫຼືວ່າຂຽນໄວ້ ແຄປໄວ້ກໍໄດ້ ແລ້ວໄປຕັ້ງຄ່າ ແລ້ວເລືອກຜູ້ນີ້ວ່າບໍ່ໃຫ້ເຫັນໂຄສະນາຂອງເຮົາອີກເລີຍ ບໍ່ໃຫ້ເຫັນສິນຄ້າເຮົາອີກເລີຍ. ເວລາເຮົາຍິງແອັດນີ້ ມັນຈະຢູ່ໃນລາຍຊື່ນັ້ນ ມັນຈະລິດເປັນລາຍຊື່ອອກມາ ໜຶ່ງ ສອງ ສາມ ໄປ ແລ້ວເຮົາກໍກົດບັນທຶກ ແລ້ວທີນີ້ເລືອກຊື່ວ່າຜູ້ທີ່ບລັອກບໍ່ໃຫ້ເຫັນນີ້ ແລ້ວເວລາຍິງແອັດນີ້ ມາເລືອກບ່ອນນີ້ຄືເຮົາເວົ້າ ແລ້ວກໍມາຕິກເອົາແບບນີ້ ແລ້ວຜູ້ຄົນເຫຼົ່ານັ້ນຈະບໍ່ເຫັນອີກເລີຍ. ຫຼືຄົນທີ່ສັ່ງຊື້ສິນຄ້າແລ້ວບໍ່ໄປເອົາເລີຍ ມັນຕົວະຊື່ໆ ຕົວະເຮົາຊື່ໆ ມັນໄປເອົາສິນຄ້າອື່ນ ຫຼືວ່າມັນຕ້ອງການຫຼິ້ນກັບເຮົາຊື່ໆນີ້ ກໍຂຶ້ນບັນຊີດຳເລີຍ ບໍ່ໃຫ້ມັນເຫັນ ໄປເລືອກເອົາໄວ້ ຕັ້ງຄ່າໄວ້ ແລ້ວເລືອກບໍ່ໃຫ້ເຫັນ. ແລ້ວກໍບ່ອນນີ້ນຳ ການນຳປະເພດເນື້ອຫາອອກນີ້ ຕິກເອົາ ໄມ່ລວມວິດີໂອຖ່າຍທອດສົດ ຕິກເອົາແບບນີ້ອີກ ແລ້ວກໍຈຶ່ງໄປຂັ້ນຕອນຕໍ່ໄປນະ ຕົວກອງພື້ນທີ່ໂຄສະນາ ອັນນີ້ຖືກແລ້ວ ແລ້ວກໍກົດຖັດໄປໄດ້ເລີຍ. ນີ້ຊື່ໂຄສະນາ ໝາຍເຖິງຊື່ວິດີໂອຂອງເຮົາເດີ ນີ້ເດີ ເອົາຢ່າງດີ ສົມມຸດວ່າ ແລ້ວກໍມາສ້າງໂຄສະນາ. ອັນນີ້ແຫຼະທີ່ເອີ້ນວ່າຫຼັງບ້ານໜ້າບ້ານ. ໜ້າບ້ານ ຍິງແອັດໜ້າບ້ານ ໝາຍເຖິງວ່າໃຊ້ໂພສທີ່ມີຢູ່ແລ້ວ ຊຶ່ງເຮົາໄປເລືອກໂພສຢູ່ໃນເພຈຂອງເຮົາໄດ້ເລີຍ. ເຮົາໄປໂພສ ໄປຄອມເມັນທຸກຢ່າງແລ້ວ ເຮົາກໍມາເລືອກວິດີໂອ ເລືອກວິດີໂອຢູ່ໜ້ານີ້ ແລ້ວກໍ ຫຼັງຈາກໄດ້ແລ້ວກໍກົດດຳເນີນການຕໍ່ໄດ້ເລີຍ. ຫຼັງຈາກເຮົາເລືອກໂພສທີ່ມີຢູ່ແລ້ວ ແລ້ວກໍມາສ້າງຂໍ້ຄວາມທັກທາຍລູກຄ້າໄດ້ເລີຍ. ຢ່າງເຊັ່ນ ຂໍ້ຄວາມຫຼັກມັນຈະມາຢູ່ໃນນີ້ໝົດແລ້ວ. ເບິ່ງຕົວຢ່າງກ່ອນ ນີ້ມັນຈະມາແບບນີ້. ໂອ້ ຕົວນີ້ບໍ່ແມ່ນວິດີໂອທີ່ເຮົາຕ້ອງການ. ຕົວນີ້ ແບບນີ້. ຂັ້ນຕອນນີ້ໄດ້ສອນຫຼາຍໆຄົນ ໄດ້ສອນເລື້ອຍໆເນາະ ທຸກຄົນຈະເຂົ້າໃຈດີແລ້ວລະ ມາຮອດຂັ້ນຕອນນີ້. ໄປແກ້ໄຂຂໍ້ຄວາມຕ້ອນຮັບຢູ່ນີ້ ແລ້ວກໍໄປແປງເປັນພາສາລາວ. ແປງເປັນພາສາລາວ. ດຽວຈັ່ງໄດ້ສອນຂໍ້ຄວາມ ຍິງເຮັດຫຼັງບ້ານເລີຍ ແລ້ວຂັ້ນຕອນໜ້າບ້ານນີ້ກ່ອນ. ສະບາຍດີ ຕ້ອງການສັ່ງຊື້ ຕ້ອງພິມແບບເກົ່າໆເນາະ ຕ້ອງການສັ່ງຊື້ໂທ ບໍ່ຕ້ອງຖາມວ່າສົນໃຈປົວແຊກັບຕົວນີ້ຕົວນັ້ນ ເພາະວ່າເພິ່ນກໍເຫັນສິນຄ້າເຮົາຢູ່ແລ້ວວ່າກ່ຽວກັບຫຍັງ. ຫຼືຝາກເບີໄວ້. ດຽວໂທກັບດ່ວນ ດຽວຈະໂທກັບດ່ວນ. ອັນນີ້ເຮົາຈະໄດ້ເບີລູກຄ້າໄວ ແລ້ວກໍຈະໄດ້ລູກຄ້າທີ່ໃຈນະ ລູກຄ້າວາງເບີໄວ້ ຝາກເບີໄວ້ ເຮົາໂທກັບ ອະທິບາຍ ປິດການຂາຍຜ່ານການໂທ ລູກຄ້າຈະຊື້ງ່າຍກວ່າສົນທະນາທາງນີ້ນະ. ເຮົາໄດ້ເບີລູກຄ້າໄດ໋. ອັນນີ້ກໍສຳຄັນເດີ ຕົວນີ້ນີ້ຂຽນປະມານສອງຫຼືສາມຂໍ້ຄວາມພໍ ສອງຫຼືສາມຂໍ້ຄວາມພໍ ເພາະວ່າລູກຄ້ານີ້ບາງເທື່ອເພິ່ນຂີ້ຄ້ານມາເລື່ອນເບິ່ງໜ້າເພຈເຮົາ ເພິ່ນກົດປຸ່ມຂໍ້ຄວາມທີ່ຢູ່ຂ້າງໆວິດີໂອນັ້ນນະ ມັນກໍຈະອອກແບບນີ້ໄປ ແລ້ວຖ້າເຮົາບໍ່ທັນຕອບລູກຄ້າ ສົມມຸດວ່າຄຳຕອບຢູ່ນີ້ເດ້ ຈະມີຄຳຕອບຢູ່ນີ້ ເມື່ອລູກຄ້າຄລິກນີ້ໄປ ຄຳຕອບກໍຈະອອກມາ. ລູກຄ້າສົນໃຈ ສົມມຸດວ່າຕ້ອງການພິມວ່າສົນໃຈນີ້ ຖ້າເອົາຢາງພາລາເນາະ ກໍຕ້ອງເວົ້າເລີຍ ຢາງພາລາມີອາການແບບໃດ ຈຶ່ງອະທິບາຍການໃຊ້ໄດ້ຖືກ ຈຶ່ງອະທິບາຍການໃຊ້ໄດ້ຖືກ. ທີສອງ ຈະພິມວ່າແນວໃດ? ຄຳຖາມລູກຄ້າທີ່ມັກຖາມຫຼາຍທີ່ສຸດ ສົ່ງຟຣີບໍ່? ແຕ່ຄຳຖາມວ່າສົນໃຈນີ້ ທັກຫຼາຍທີ່ສຸດ. ສົ່ງຟຣີເກັບປາຍທາງເດີ ນີ້ ສິນຄ້າເຮົາເກັບປາຍທາງຢູ່ແລ້ວແມ່ນບໍ່? ສົ່ງຟຣີເກັບປາຍທາງເດີ. ເອົາປະມານນີ້ພໍ ໄດ້ສອງຢ່າງນີ້ພໍ ບໍ່ຕ້ອງເອົາຫຼາຍ. ບາງເທື່ອເອົາຫຼາຍ ຫຼາຍຂໍ້ ຫຼາຍຄຳຖາມ ຕົວນີ້ຫຼາຍຄຳຖາມ ລູກຄ້າກໍຕິກໆໆໆໄປເລີຍ ແຕ່ບໍ່ສົນໃຈກັບເຮົາ ບໍ່ໄດ້ມາຕອບຄຳຖາມ ຄຳເວົ້າທີ່ເຮົາເວົ້າຄືນນີ້ ທີ່ເຮົາດຶງດູດໃຫ້ລູກຄ້າມາສົນທະນາກັບເຮົາຕໍ່ນີ້ ແລ້ວມັນຕິກໄປຕິກໄປ ໃຫ້ເຮົາເສຍເງິນລ້າໆ ແລ້ວກົດບັນທຶກໄດ້ເລີຍ. ຖ້າເຮົາຕ້ອງການໃຫ້ມີຫຼາຍໆແຄມເປນ ແລະ ມີຫຼາຍໆຊຸດໂຄສະນາ ຫຼາຍໆວິດີໂອ ກໍມາກົດສ້າງສັນຢູ່ນີ້ ແລ້ວກໍກົດເຜີຍແຜ່ຕໍ່ໄດ້ເລີຍນະ. ແລ້ວກໍຖ້າເຮົາ ອັນນີ້ແມ່ນລະບົບໜ້າບ້ານກໍໝົດແຕ່ສ່ຳນີ້. ທີນີ້ຖ້າເຮົາຕ້ອງການຍິງແອັດແບບຫຼັງບ້ານລະ ເຮັດແນວໃດ? ຕົວນີ້ນະ ຕາມຄວາມຄິດສ່ວນຕົວແລ້ວ ສ້າງແອັດແບບຫຼັງບ້ານນີ້ຈະດີກວ່າແບບໜ້າບ້ານ ເພາະວ່າມັນສາມາດເຮັດຟັງຊັນບາງຢ່າງໄດ້. ດຽວຈັກໜ້ອຍຮອດຂັ້ນຕອນທຸກຄົນຈະເຫັນເນາະ. ແຕ່ວ່າການແຕກຕ່າງລະຫວ່າງຍິງແອັດໜ້າບ້ານ ແລະ ຍິງແອັດຫຼັງບ້ານ ມັນຈະແຕກຕ່າງຢູ່ບ່ອນວ່າ ຖ້າເຮົາຍິງແອັດໜ້າບ້ານນີ້ ເວລາໄດ້ຍອດໄລ ຍອດແຊ ຍອດຄອມເມັນຂອງລູກຄ້ານີ້ ຍອດວິວລູກຄ້າເປັນແສນວິວ ສົມມຸດວ່າ ແລ້ວລູກຄ້າຜູ້ອື່ນທີ່ເລື່ອນເບິ່ງໜ້າເພຈຂອງເຮົາ ຈະເຫັນວິວດັ່ງກ່າວ ຍອດໄລ ຍອດແຊຫຼາຍ ຈະເປັນການສ້າງຕົວຕົນຂອງເຮົາອີກແບບໜຶ່ງ ໃຫ້ກັບລູກຄ້າຄົນໃໝ່ຕັດສິນໃຈຊື້ໄດ້ງ່າຍຂຶ້ນ. ແຕ່ຖ້າການຍິງແອັດຫຼັງບ້ານນີ້ ລູກຄ້າຈະເຫັນສະເພາະຕອນທີ່ເຮົາຍິງແອັດເທົ່ານັ້ນ ຍອດໄລ ຍອດແຊຕ່າງໆ. ຫຼັງຈາກເຮົາປິດແອັດໂຄສະນາແລ້ວ ວິດີໂອນັ້ນຈະບໍ່ໂຊຢູ່ໃນໜ້າຟີດຂອງເຮົາ ໃນໜ້າເພ ເພຈຂອງເຮົາ ລູກຄ້າເລື່ອນມາກໍຈະບໍ່ເຫັນຍອດໄລຍອດແຊ ລູກຄ້າອາດຈະຄິດວ່າ ເອີຍ ວິດີໂອນີ້ຄືວ່າຍອດວິວມັນແຕ່ 10 ວິວ 20 ວິວໜຶ່ງ ເປັນແນວໃດບໍຊີ້ນະ ລູກຄ້າອາດຈະເຂົ້າໃຈໃນແນວນັ້ນ. ແຕ່ດີທີ່ສຸດ ເຮົາເອົາຍອດຂາຍປັດຈຸບັນເນາະ ອັນນັ້ນເປັນເລື່ອງອະນາຄົດນະ ເຮົາເອົາຍອດຂາຍປັດຈຸບັນກ່ອນ. ໃຫ້ເລືອກສ້າງໂຄສະນາ ແລ້ວກໍຮູບພາບ ຫຼື ວິດີໂອດຽວ ແລ້ວກໍມາຕັ້ງຄ່າໂຄສະນາ ໃຫ້ເອົາໂຄສະນາແບບວິດີໂອ ຮູບພາບກໍເອົາແບບຮູບພາບໄປ ຂໍ້ຄວາມຫຼັກນີ້ບໍ່ຟ້າວເອົາກໍໄດ້ ດຽວຈັ່ງເຮົາໄປໃສ່ຢູ່ໃນເອົາ. ແລ້ວກໍວິດີໂອໃຫ້ໄປອັບໂຫຼດຢູ່ໃນຄອມຂອງເຮົາເດີ ຖ້າເຮົາເອົາວິດີໂອທີ່ຢູ່ໃນເພຈຂອງເຮົານີ້ ເຊິ່ງ AI ຈະເຂົ້າໃຈວ່າ ເອີຍ ໄປເອົາວິດີໂອທີ່ຢູ່ໃນເພຈ ຊຶ່ງມີການໂພສໄປກ່ອນແລ້ວ ເປັນວິດີໂອເກົ່າຢູ່ແລ້ວເນາະ ທີ່ຄົນບໍ່ໄດ້ສົນໃຈ ບໍ່ໄດ້ໄລ ບໍ່ໄດ້ແຊອີ່ຫຍັງ ແລ້ວເອົາວິດີໂອຕົວນັ້ນໄປຍິງ ມັນເປັນວິດີໂອທີ່ເນື້ອຫາອາດຈະບໍ່ດີ ສົມມຸດວ່າແນວນັ້ນ AI ມັນຈະຈັບແບບນັ້ນ ຈະເຂົ້າໃຈໄປແນວນັ້ນ. ແຕ່ຖ້າເຮົາເອົາວິດີໂອໃໝ່ໆລ່າສຸດເລີຍໄປຍິງເລີຍ ທີ່ບໍ່ເຄີຍໂພສໃນເພຈມາກ່ອນນີ້ ລູກຄ້າຈະເຂົ້າໃຈວ່າ AI ຈະເຂົ້າໃຈວ່າ ແອດນີ້ນີ້ເຮົາຕ້ອງນຳໄປຫາຄົນຫຼາຍໆ ເບິ່ງວ່າເນື້ອຫາຕົວນີ້ນີ້ ລູກຄ້າເຂົາເຈົ້າສົນໃຈບໍ່ ມັນຈະເປັນແນວນັ້ນ. ໃຫ້ອັບໂຫຼດຢູ່ນີ້ ແລ້ວໄປເລືອກຊ່ອງວິດີໂອ ຊ່ອງວ່າວິດີໂອເຮົາຕ້ອງການເອົາໄວ້ຊ່ອງໃດ ໄດ້ເປັນຊ່ອງ D ຊ່ອງ C ຂຶ້ນກັບຄອມແຕ່ລະຄົນເດີ. ຣີວິວຢາງພາລາ ອັນນີ້ຈະເປັນຕົ້ນສະບັບໝົດເລີຍ ເຮົາບໍ່ໄດ້ຕັດຕໍ່ ແຕ່ວ່າມາສອນໃຫ້ທຸກຄົນຊື່ໆເນາະ. ໂອເຄ ຕໍ່ເດີ. ໂອເຄ ຍັງຕົງນັ້ນເທົ່າເນາະ 2 ນາທີ. ຍົກຕົວຢ່າງຊື່ໆເດີ ເອົາຕົວນີ້ ມັນຕົ້ນ ໂອເຄ ມັນຈະອັບໂຫຼດມາ. ລະຫວ່າງການອັບໂຫຼດນີ້ ເຮົາສາມາດເຮັດທຸລະກຳອື່ນຕໍ່ໄດ້ນະ ກົດຖັດໄປ. ອັນນີ້ໝາຍເຖິງວ່າເຮົາຕ້ອງການວ່າໃຫ້ຄວາມຍາວເລີ່ມຕົ້ນບ່ອນໃດ ສິ້ນສຸດບ່ອນໃດ ກໍມາເລື່ອນໃນນີ້. ສົມມຸດເລື່ອນເລີ່ມຕົ້ນໃນນີ້ ນາທີທີເທົ່າໃດໄປ ນາທີທີ 5 ວິໄປຫານາທີທີເທົ່າໃດ ນີ້ເຮົາກໍຟັງຕາມເນື້ອຫາວິດີໂອຂອງເຮົາ. ແຕ່ບ່ອນນີ້ສ່ວນຫຼາຍບໍ່ໄດ້ໃຊ້ດອກ ເພາະວ່າກ່ອນເຮົາຈະມາຍິງແອດ ເຮົາຕັດວິດີໂອດີໆຢູ່ແລ້ວແມ່ນບໍ່? ແລ້ວກໍກົດຖັດໄປ. ຖ້າວິດີໂອຂອງເຮົາເປັນລວງສູງ ເປັນລວງຕັ້ງ ແນະນຳເປັນຕິກໃສ່ 9:16 ເລີຍ. ແຕ່ຖ້າວິດີໂອເຮົາເປັນລວງນອນ ລວງນອນສ່ວນຫຼາຍຈະແລ່ນບໍ່ດີເດີ ແນະນຳເອົາລວງສູງ 9:16 ຫຼື 4:5 5:4 ນີ້ຈະແລ່ນດີ. ເວລາເຮົາໄປຕັດວິດີໂອໃນ KineMaster ຫຼືໂປຣແກຣມຕັດຕໍ່ວິດີໂອ ມັນຈະມີຂະໜາດໃຫ້ເຮົາເລືອກຢູ່ແລ້ວນະ. ແລ້ວກໍຟີດໂຄສະນາໃນສະຕຣີມ ເອົາ 1 ຕໍ່ 1 ແບບນີ້ເດີ. ເຮົາເລືອກ ບາງເທື່ອມັນຕັດຫົວເຮົາໄປເດ້ ເຫັນບໍ່? ເຮົາຕ້ອງມາເລືອກອັນນີ້ ແລ້ວກໍກົດຢືນຢັນອີກທີໜຶ່ງ ແລ້ວຄ່ອຍກົດຖັດໄປ. ບາງບັນຊີເຂົ້າມາບ່ອນນີ້ມັນຈະປິດຢ່າງນີ້ ແນະນຳໃຫ້ໄປເປີດຢ່າງນີ້ເດີ ບ່ອນນີ້ເດີ ແລ້ວກໍກົດຮຽບຮ້ອຍ. ນີ້ ແລ້ວເຮົາຄ່ອຍມາໃສ່ຂໍ້ຄວາມຫຼັກຢູ່ນີ້. ຂໍ້ຄວາມຫຼັກຢູ່ນີ້ ອາດຈະເປັນຂໍ້ຄວາມ ຖ້າເຮົາກຽມໄດ້ຢູ່ແລ້ວນີ້ ມີແຕ່ກັອບປີ້ມາວາງໃສ່ເລີຍ. ແຕ່ຖ້າມາຂຽນຢູ່ນີ້ ໜຶ່ງ ສອງ ສາມ ໄປ ມັນຈະດົນເນາະ. ແນະນຳໃຫ້ຄິດຄອນເທັນກ່ອນ ແລ້ວຈຶ່ງມາຍິງແອດແບບນີ້. ຄອນເທັນນີ້ຍາກເດີ ຄອນເທັນນີ້ ບາງຄົນນີ້ຂຽນເບິດມື້ ເບິດເປັນ 20 30 ນາທີ. ເຮົາຄືກັນເດີ ຄອນເທັນນີ້ຄິດຍາກ ຕ້ອງໄດ້ຄິດ ຕ້ອງໃຊ້ຄວາມຄິດ. ນີ້ ບ່ອນນີ້ຄືສຳຄັນເລີຍ ບ່ອນນີ້ ຊື້ໜຶ່ງແຖມໜຶ່ງ ຊື້ໜຶ່ງແຖມໜຶ່ງ ຮັບ 10 ຄົນທຳອິດ. ຂຽນຫຼາຍບໍ່ໄດ້ ບັດນີ້ຂຽນຫຼາຍມັນຈະບໍ່ເຫັນ. ຊື້ໜຶ່ງແຖມໜຶ່ງ 10 ຄົນທຳອິດນີ້ ທຸກຄົນຈະເຫັນຢູ່ນີ້ ເຫັນບໍ່? ຈະເຫັນ ນີ້ໆໆ ບ່ອນນີ້ ຖ້າເຮົາຍິງແອດແບບໜ້າບ້ານ ບ່ອນນີ້ເຮົາຈະກຳນົດບໍ່ໄດ້ເລີຍ ຈະກຳນົດບໍ່ໄດ້ ຈະບໍ່ສາມາດດຶງດູດໄດ້ລູກຄ້າມາ ຫຼືວ່າເຮົາຈະຂຽນເປັນຄອນເທັນ ຊື້ໜຶ່ງແຖມໜຶ່ງຢູ່ໜ້າໃນນີ້ກໍໄດ້. ແຕ່ລະຫວ່າງການແລ່ນໜ້າບ້ານຫຼັງບ້ານນີ້ ຫຼັງບ້ານກໍຈະແລ່ນດີກວ່າໜ້າບ້ານເດີ. ແລ້ວກໍປຸ່ມກະຕຸ້ນນີ້ໃຫ້ເລືອກເປັນສົ່ງຂໍ້ຄວາມເດີ ຂໍ້ຄວາມມັນຈະມີປຸ່ມຂໍ້ຄວາມຢູ່ແບບນີ້ຄືກັນ. ຖ້າບໍ່ເລືອກປຸ່ມນີ້ ແລະຢ່າງໜຶ່ງ ເວລາເຮົາໂພສ ໂພສຂອງເຮົານະ ທີ່ເວລາໂພສນີ້ບໍ່ໄດ້ເລືອກປຸ່ມຂໍ້ຄວາມໄວ້ນີ້ ມັນຈະບໍ່ໂຊມາແນວນີ້. ໃຫ້ເຮົາເລືອກ ມັນຈະຂຶ້ນໝາຍທ້ວງຢູ່ນີ້ເດ້ ຈະຂຶ້ນໝາຍທ້ວງຢູ່ນີ້. ສະນັ້ນແລ້ວມາເລືອກເປັນ ບ່ອນນີ້ຈະຂຽນວ່າໄມ່ມີປຸ່ມ ຫຼືວ່າໃຫ້ເພີ່ມປຸ່ມໃຫ້ເຮົາຢູ່ນີ້ ໃຫ້ເລືອກເປັນສົ່ງຂໍ້ຄວາມ. ປຸ່ມອື່ນບໍ່ເອົາເດີ ສັ່ງຊື້ຕອນນີ້ ຮັບການອັບເດດ ຫຼືວ່າເລືອກຊື້ເລີຍ ແບບນີ້ບໍ່ໄດ້. ຖ້າເລືອກຊື້ເລີຍນີ້ ມັນຈະຢູ່ໃນຕົວຍິງຍອດຂາຍ ແລ້ວກໍແຄຕາລັອກ ຈະໃຊ້ປຸ່ມນີ້ ລູກຄ້າຈະຊື້ໄດ້ງ່າຍ ແລ້ວກໍຈະມີແພລດຟອມຕໍ່ໆມາໃຫ້ເຮົາເຮັດອີກ. ແຕ່ວ່າຖ້າເຮົາຍິງປຸ່ມຂໍ້ຄວາມ ເອົາປຸ່ມນີ້ດີທີ່ສຸດ. ແລ້ວກໍມາເລືອກເອົາຄຳຖາມຄຳຕອບ ຄືເມື່ອກີ້ນີ້ ເຮັດຄືກັນເລີຍນີ້ ເຮັດຄືກັນເລີຍ. ຫຼັງຈາກເຮັດສຳເລັດແລ້ວ ກໍມາກົດເຜີຍແຜ່ໄດ້ເລີຍ. ແຕ່ຕົວນີ້ມັນຍັງອັບໂຫຼດມາ ຈະບໍ່ໂຊປຸ່ມເຜີຍແຜ່ໃຫ້ເຮົາຢູ່ນີ້ ຈະຢູ່ນີ້ເດີ. ປຸ່ມເຜີຍແຜ່ຈະຢູ່ນີ້ ປຸ່ມຍົກເລີກຈະຢູ່ນີ້. ເອີຍ ອັບໂຫຼດໄດ້ແລ້ວ. ອັບໂຫຼດວິດີໂອ ກົດເຜີຍແຜ່ນີ້ກໍຖືວ່າສຳເລັດແລ້ວນີ້ ເຜີຍແຜ່ນີ້. ແຕ່ຖ້າເຮົາມີຫຼາຍໆຊຸດໂຄສະນາ ຄືເວົ້ານີ້ ຖ້າມີຫຼາຍໆຊຸດໂຄສະນາ ເຮົາກໍເຮັດແບບດຽວກັນເດີ. ຖ້າເຮົາກົດເຜີຍແຜ່ຢູ່ນີ້ ມັນຈະເຜີຍແຜ່ບໍ່ເບິດ. ເຮົາຕ້ອງມາກົດຢູ່ນີ້ອີກ ເຜີຍແຜ່ຢູ່ນີ້ອີກ ແລ້ວຈຶ່ງມາກົດຢູ່ຊຸດໂຄສະນາ ແລ້ວຈຶ່ງເຜີຍແຜ່ອີກ ແລ້ວມາກົດຢ່າງດີ ມາກົດຕົວໂຄສະນາຈຶ່ງເຜີຍແຜ່ອີກ. ມັນເສຍເວລາເຮົານະ. ບາງເທື່ອນີ້ ເຮົາຄິດວ່າເຜີຍແຜ່ແລ້ວກໍແລ້ວເບິດເລີຍ ແຕ່ບາງທີ່ຈິງມັນບໍ່ແມ່ນ ມັນໄດ້ສະເພາະຕົວທີ່ເຮົາກົດເຜີຍແຜ່ເທົ່ານັ້ນ. ສະນັ້ນວິທີແກ້ກໍຄືມາກົດປິດຕົວນີ້ ແລ້ວກໍກົດເຜີຍແຜ່ຢູ່ນີ້ ມັນຈະເຜີຍແຜ່ທັງໝົດໄປເລີຍ. ນີ້ມັນຈະມາເຜີຍແຜ່ລາຍການສະບັບລ່າງໃຊ່ຫຼືໄມ່? ໝາຍເຖິງວ່າທັງໝົດນີ້ນະ ທີ່ເຮົາລ່າງມານີ້ ເຮົາເຜີຍແຜ່ໝົດເລີຍ ມັນຈະໄປບາດດຽວເນາະ. ແຕ່ຖ້າເຮົາກົດຢູ່ນີ້ນີ້ ມັນຈະໄດ້ສະເພາະຕົວທີ່ເຮົາຕິກໄວ້ຢູ່ໜ້ານີ້ເທົ່ານັ້ນເດີ. ຖ້າເຮົາບໍ່ມີຫຼາຍວິດີໂອ ບໍ່ມີຫຼາຍຕົວຊຸດໂຄສະນາ ມີແຕ່ແຄ່ນີ້ ກໍກົດຢູ່ບ່ອນສຸດທ້າຍນີ້ ແລ້ວກໍກົດເຜີຍແຜ່ໄດ້ເລີຍ. ສັງເກດນີ້ ຄືເຮົາກົດຢູ່ນີ້ ຊຸດໂຄສະນາມັນຈະມີວ່າຖັດໄປ ມັນຈະບໍ່ມີເຜີຍແຜ່. ກົດຢູ່ແຄມເປນ ມັນຈະມີຖັດໄປ ບໍ່ມີເຜີຍແຜ່. ມັນຈະມີປຸ່ມເຜີຍແຜ່ຢູ່ບ່ອນສຸດທ້າຍນີ້ເທົ່ານັ້ນ ຈະມີຢູ່ນີ້ນະ. ສະນັ້ນແລ້ວ ເມື່ອເຜີຍແຜ່ແລ້ວກໍຖືວ່າເປັນອັນເສັດສິ້ນ. ກໍຖືວ່າວິດີໂອ EP ນີ້ມາຈົບພຽງເທົ່ານີ້ເນາະ. ດຽວຕໍ່ໄປຈະມາສອນລົງເລິກໃນເລື່ອງຂອງຍິງຫຼາຍໆຕົວໂຄສະນາ ຍິງຫຼາຍໆຊຸດໂຄສະນາເນາະ ແຕ່ໃນແຄມເປນດຽວເຮັດແນວໃດ ຫຼືເຮົາຍິງແອັດແຄມເປນລະ 2 ຫຼຽນ ແຕ່ຍິງຫ້າແຄມເປນນີ້ ຫ້າວິດີໂອນີ້ເປັນ 10 ຫຼຽນ ແລ້ວຕົວໃດແລ່ນດີ ເຮົາຄ່ອຍມາເພີ່ມງົບປະມານຕົວນັ້ນອີກທີໜຶ່ງ ແບບນີ້ກໍໄດ້ຄືກັນເນາະ. ໄດ້ຄືກັນ. ແບບນີ້ນີ້ ຄົນສ່ວນຫຼາຍເຂົາເຈົ້າຈະໃຊ້ວິທີນີ້ຄືກັນ ເພາະວ່າເປັນການໂຄນແອັດ ໂຄນກຸ່ມເປົ້າໝາຍຕອນທຳອິດ. ຫຼັງຈາກນັ້ນຮູ້ວ່າວິດີໂອຕົວນີ້ແລ່ນດີແລ້ວ ຄ່ອຍໄປເພີ່ມງົບປະມານກັບແອັດຕົວນັ້ນ. ແອັດຕົວໃດແລ່ນບໍ່ດີ ເຮົາກໍປິດໄວ້. ແຕ່ຖ້າຍິງແບບນີ້ 10 ຫຼຽນ ຫຼືວ່າ 8 ຫຼຽນ ໃຫ້ຫຼາຍໆວິດີໂອແລ່ນຢູ່ໃນງົບຕົວນີ້ ໂດຍທີ່ເຮົາບໍ່ຈຳເປັນຕ້ອງໄປເບິ່ງແອັດຄືນອີກເທື່ອໜຶ່ງ. ແບບນີ້ກໍໄດ້ຄືກັນ ໄດ້ຜົນຄືກັນ. ຂຶ້ນກັບແຕ່ລະຊ່ວງໃນຊ່ວງນັ້ນໆ ແລ້ວກໍຂຶ້ນກັບເນື້ອຫາວິດີໂອນັ້ນໆຄືກັນ. ມັນຈະມີຂໍ້ດີຂໍ້ເສຍແຕກຕ່າງກັນຂອງມັນໄປ. ແຕ່ຖ້າເຮົາຍິງແບບນີ້ນີ້ ຕົວທີ່ມັນແລ່ນບໍ່ດີນີ້ ຖ້າເຮົາມີສີ່ວິດີໂອ ສີ່ໂຄສະນາ ສີ່ຊຸດໂຄສະນາ ມັນແລ່ນແຕ່ຕົວດຽວ ແຕ່ວ່າຕົວອື່ນແລ່ນບໍ່ດີ ມັນກໍກິນເງິນເຮົາໄປຢູ່ແລ້ວເດ້ ມັນກໍກິນເງິນເຮົາໄປໃນລະດັບ 8 ຫຼຽນນະ ໃຫ້ໝົດໃນ 8 ຫຼຽນນັ້ນ. ແຕ່ວ່າວິດີໂອແລ່ນດີອາດຈະມີແຄ່ຕົວດຽວ ຕົວທີ່ເຮົາບໍ່ຕ້ອງການ ມັນກໍແລ່ນຢູ່ຫັ້ນແຫຼະ ມັນກໍເປືອງເງິນເຮົາຢູ່ຫັ້ນແຫຼະ. ແຕ່ຖ້າເຮົາມາໂຄນແອັດສີ່ແຄມເປນ ສີ່ວິດີໂອ ສີ່ກຸ່ມເປົ້າໝາຍ ແລ້ວກໍໃນງົບ 2 ຫຼຽນ ຄືເຮົາເວົ້ານີ້ ຕົວໃດແລ່ນດີແລ້ວຈຶ່ງມາປັບເອົາຕາມຈຳນວນເງິນທີ່ເຮົາຕ້ອງການ ຕົວນີ້ກໍຈະດີກວ່າ. ແຕ່ຂຶ້ນກັບເວລາຂອງເຮົາວ່າເຮົາສາມາດມີເວລາມາເບິ່ງແອັດຕະຫຼອດບໍ່ເນາະ. ໂອເຄ ມື້ນີ້ຖືວ່າຈົບພຽງເທົ່ານີ້. ດຽວມື້ໜ້າມາລົງເລິກອີກ EP ຕໍ່ໄປ. ນີ້ຖືວ່າເປັນ EP ຕອນທ້າຍປີໃໝ່ເດີ. ດຽວ EP ຕໍ່ໄປຈຶ່ງມາເຮັດ EP ຕ້ອນຮັບປີໃໝ່. ໂອເຄ ຂອບໃຈ.